ຢູ່ສະຖາບັນລາວຍີ່ປຸ່ນ ຫຼື LJI ພວກເຮົາບໍ່ພຽງແຕ່ຮຽນຮູ້ກ່ຽວກັບການເຮັດທຸລະກິດພຽງເທົ່ານັ້ນ, ແຕ່ເປັນການທີ່ໄດ້ຮຽນຮູ້ວິທີການຄິດໃນຮູບແບບໃໝ່ທັງໝົດ, ຮຽນຮູ້ວິທີເຮັດທຸລະກິດແບບຍີ່ປຸ່ນ. ຢູ່ LJI ບໍ່ໄດ້ຮຽນພຽງແຕ່ທິດສະດີພຽງເທົ່ານັ້ນ, ແຕ່ພວກເຮົາເນັ້ນການລົງມືເຮັດຕົວຈິງ ເພື່ອປົດລັອກ ແລະ ເປີດໂອກາດທີ່ແທ້ຈິງຂອງປະເທດລາວ ແລະ ອະນາຄົດຂອງພວກເຮົາ. ສິ່ງທີ່ເຮົາໄດ້ຈາກການເຂົ້າຮ່ວມ LJI ສູ້ໆ ແມ່ນມີສາມຢ່າງ. ອັນທີໜຶ່ງ ແມ່ນພວກເຮົາໄດ້ເງິນທຶນໃນການຕໍ່ຍອດບໍລິຫານທຸລະກິດເນາະ. ອັນທີສອງ ໄດ້ຮຽນຮູ້ຈາກເມັນເຕີທີ່ວ່າເພິ່ນເຂົ້າຮ່ວມຢູ່ໃນໂຄງການ LJI ສູ້ໆ ນັ້ນ, ບໍ່ວ່າຈະເປັນເລື່ອງ Marketing Strategy, Executive Plan, Business Plan, Finance ເນາະ ແລະ ອັນສຸດທ້າຍເນາະ ເນັດເວີກ ສາຍສຳພັນກັບຜູ້ເຂົ້າຮ່ວມ LJI ສູ້ໆ ນຳກັນ. ໄລຍະແບຣນນີ້ໄດ້ຮ່ວມກັບທາງ LJI ສູ້ໆ ເຮົາໄດ້ພັດທະນາເລື່ອງສະຕໍຣີໃນການທີ່ວ່າເຮັດແນວໃດເຮົາຊິສື່ຄວາມໝາຍເຖິງລູກຄ້າ ໃຫ້ເພິ່ນເຂົ້າໃຈວ່າສິ່ງທີ່ເຮົາເຮັດນັ້ນແມ່ນຫຍັງ. ການຕໍ່ຍອດທຸລະກິດເຮົາຮູ້ສຶກວ່າເຕີບໃຫຍ່ຂຶ້ນໃນອີກລະດັບໜຶ່ງ. ໂຕນີ້ເຮັດໃຫ້ເຮົາມີກຸ່ມລູກຄ້າເພີ່ມຂຶ້ນ ແລ້ວກະເປັນຮ້ານໂຕນີ້ແຫຼະທີ່ວ່າເຮົາຈອຍ LJI ສູ້ໆ ແລ້ວເຮົາກໍໄດ້ມີແຮງບັນດານໃຈໃນການທີ່ວ່າຢາກເຮັດຮ້ານໂຕນີ້ຂຶ້ນໄວໆ ເພື່ອວ່າເຮົາຊິໄດ້ຕອບຮັບລູກຄ້າຕ່າງປະເທດ. LJI ສູ້ໆ ນີ້ກໍຫຍໍ້ມາຈາກ SU, SU ຫັ້ນແມ່ນ Start Up ແລະ Scale Up ກາຍມາເປັນ LJI ສູ້ໆ ຊຶ່ງເໝາະສົມກັບການເປັນຄຳເວົ້າຂອງພາສາລາວແດ່. ເຂົ້າໃຈງ່າຍໆວ່າພວກເຮົາຕ້ອງພະຍາຍາມ, ພວກເຮົາຕ້ອງສູ້ໆ. ແນ່ນອນການສົ່ງເສີມວຽກງານຕ່າງໆນີ້ ພວກເຮົາໄດ້ຮັບການສະໜັບສະໜູນຈາກທາງອົງການໄຈກາປະຈຳລາວເຮົານີ້. ນອກຈາກ LJI ສູ້ໆ ແລ້ວ ພວກເຮົາຍັງມີວຽກງານ MBA. MBA ກໍເປັນຫຼັກສູດປະລິນຍາໂທໃນດ້ານການບໍລິຫານທຸລະກິດ ແລະ ອັນທີສອງມາລະແມ່ນໂຄງການ KA ຈຸກຸ. KA ຈຸກຸນີ້ແມ່ນການຝຶກອົບຮົມແບບພິເສດ 6 ເດືອນ ຫົກວິຊາ ເພື່ອສ້າງນັກທຸລະກິດມືອາຊີບອີກຮູບແບບໜຶ່ງ. ອີງຕາມປະສົບການ, ຂ້ອຍເຊື່ອວ່າວຽກງານທຸລະກິດເອກະຊົນສຳຄັນຫຼາຍຕໍ່ສັງຄົມເສດຖະກິດລາວ, ໂດຍສະເພາະການຂະຫຍາຍບໍລິສັດ SME ຂອງລາວ ທີ່ກຳລັງອອກຈາກປະເທດດ້ອຍພັດທະນາ. ຖ້າທ່ານຕ້ອງການເປີດປະຕູໃໝ່ໃຫ້ແກ່ທຸລະກິດຂອງທ່ານ ແລະ ປະກອບສ່ວນໃນການສ້າງອະນາຄົດທີ່ສົດໃສຂອງປະເທດລາວ, ມາເຂົ້າຮ່ວມກັບພວກເຮົາທີ່ LJI, ມາຮຽນຮູ້ການເຮັດທຸລະກິດແບບຍີ່ປຸ່ນ ແລ້ວເຮັດໃຫ້ໄອເດຍຂອງເຈົ້າປາກົດຂຶ້ນເປັນຈິງ.